ສະບາຍດີ. ສະບາຍດີ. ສະບາຍດີ ສະຫວັດດີພີ່ໆ FC ໝົດທຸກຄົນເດີ. ສະບາຍດີກັນຍາມແລງ. ມື້ນີ້ສາວລີພານ້ອງປານມາຫຼິ້ນພາກສັນເດີທຸກຄົນ. ມາເບິ່ງບັນຍາກາດຢູ່ໃນພາກສັນເດີວ່າເປັນແນວໃດ. ແມ່ນ ມື້ນີ້ພານ້ອງປານມາເລາະພາກສັນພີ່ໆ FC ເພາະວ່າມື້ນີ້ນ້ອງລີເອງບໍ່ໄດ້ຮຽນເນາະ ລະບວກກັບແມ່ວັນໃໝ່ເປັນໄຂ້ແດ່. ຖ້າຊິພາກັນຢູ່ເຮືອນຫັ້ນກະ ນ້ອງປານກະເຫງົານະ ເພາະວ່າຕັ້ງແຕ່ມາຫັ້ນແທບບໍ່ໄດ້ໄປໃສເດີເລີຍເນາະ ເພາະວ່າສາວລີມີຮຽນ ມີແຕ່ພາກັນເຮັດເຊຊອກເຊສວນກິນຢູ່ເຮືອນຄືວ່າຫັ້ນແຫຼະ. ລະມື້ຄືນນີ້ແມ່ວັນໃໝ່ຖືກເລກອີກທຸກຄົນ ຖືກຫວຍອີກແລ້ວຊີ້ນະ. ລະແມ່ວັນໃໝ່ຫັ້ນເອົາເງິນໃຫ້ນ້ອງລີກັບນ້ອງປານຄົນລະ 100,000 ກີບ ລະນ້ອງລີເອງກໍເລີຍໂອເຄ ພານ້ອງປານມາເລາະພາກສັນຊີ້ນະ. ລະມື້ກີ້ນີ້ເຮົາກະພາກັນໄປກິນກາເຟມາລະ ນ້ອງປານກິນໂກໂກ້ ນ້ອງລີເອງກະກິນກາເຟເນາະ ເພາະວ່າໄປນັ່ງອ່ານໜັງສືມື້ກີ້ນີ້ນະ ອ່ານແລ້ວລະບັດນີ້ນະທຸກຄົນເນາະ. ລະບັດນີ້ຊິພາທຸກຄົນ ລະກະພານ້ອງປານໄປເລາະຂ້າງໃນຫ້າງພາກສັນທຸກຄົນ ມາເບິ່ງ ຊິຕັ້ງໃຈມາພາພີ່ໆ FC ມາເບິ່ງວ່າຫ້າງນີ້ນະ ຫ້າງນີ້ໜ້າຈະເປັນຫ້າງທີ່ໃຫຍ່ສຸດໃນວຽງຈັນ ຫຼືວ່າບໍ່ວະ ໜ້າຈະເປັນໄອເຕັກມໍເບາະໃຫຍ່ສຸດ. ແຕ່ວ່າຫ້າງນີ້ກະຖືວ່າໄດ້ຮັບຄວາມນິຍົມຈາກໄວລຸ້ນ ຄົນໄປໃສມາໃສກໍມານີ້ແຫຼະສ່ວນຫຼາຍນະທຸກຄົນ. ພີ່ນ້ອງທາງຝັ່ງໄທມາທ່ຽວສ່ວນຫຼາຍກໍພາກັນມານີ້ຊີ້ນະ ຖ້າມາຫ້າງເນາະ. ແມ່ນ ນ້ອງປານມານີ້ເປັນເທື່ອທີສອງຂອງນ້ອງປານທີ່ມາຫຼິ້ນຢູ່ພາກສັນ. ລະຄລິບວິດີໂອນີ້ນ້ອງລີເອງຕັ້ງໃຈພາພີ່ໆ FC ມາເບິ່ງວ່າຫ້າງຢູ່ລາວນີ້ນະ ເປັນຫ້າງນີ້ເດີທຸກຄົນເດີ ມີສິນຄ້າສ່ວນຫຼາຍເປັນພວກເຄື່ອງໃຊ້ ເປັນພວກເຄື່ອງກິນ ເຄື່ອງປຸງນີ້ນະ ແມ່ນນຳເຂົ້າຈາກໃສ ເຮົາມາເບິ່ງກັນ ລະສິນຄ້າລາວເຮົານີ້ນະ ມີຫຼາຍບໍ່ຢູ່ນີ້ນະທຸກຄົນເນາະ. ດຽວເຮົາມາເບິ່ງກັນ. ຕອນນີ້ນ້ອງລີກັບນ້ອງປານມານັ່ງຢູ່ຂ້າງຫຼັງພາກສັນທຸກຄົນ. ດຽວນ້ອງລີເອງຊິຖ່າຍພາບບັນຍາກາດມາໃຫ້ເບິ່ງ ຕອນຄົວຄຸນຕອຍເອີຍ ຄົວດັງໆ ເປັນຄືຈັ່ງເພິ່ນມາຈັດກິດຈະກຳຢູ່ລາວນີ້ນະທຸກຄົນ. ສ່ວນຫຼາຍແມ່ນເພິ່ນມາຈັດຢູ່ຫຼັງພາກສັນນີ້ລະ. ດຽວນ້ອງລີເອງຖ່າຍພາບບັນຍາກາດໃຫ້ເບິ່ງເດີ. ນີ້ ສ່ວນຫຼາຍເພິ່ນກະຊິມາຈັດງານຢູ່ນີ້ເດີ ນີ້. ອັນນີ້ຈະເປັນພາບບັນຍາກາດພາຍໃນຫ້າງທຸກຄົນ. ຄົນກໍບໍ່ຫຼາຍປານໃດ ເພາະວ່າໂມງນີ້ຫັ້ນເປັນໂມງການ ແລ້ວກະບວກກັບເປັນມື້ເຂົ້າການນຳເດີ. ຖ້າເປັນມື້ວັນເສົາຄົນກໍຈະຫຼາຍຢູ່ເດີທຸກຄົນ. ອັນນຸ່ນເຮັດຈັ່ງໃດ? ອັນນຸ່ນເຮັດຈັ່ງໃດ? ໃຫ້ເພິ່ນໄປກ່ອນ. ໂອເຄນະ. ນ້ອງປານເຄີຍຫຼົງລະ ຄັກບໍ່? ຄັກລະ ນ້ອງປານວ່າຄັກວ່າຊັ້ນ. ອັນນີ້ຈະເປັນຊັ້ນລຸ່ມທຸກຄົນ ເປັນບ່ອນໂຮງອາຫານ. ພຸ້ນ ໂຮງອາຫານຈະເປັນຢູ່ທາງໜ້າພຸ້ນເດີ ແຕ່ວ່າເຮົາບໍ່ໄດ້ໄປເດີ. ນີ້ປານ ສາວລີມາຖ່າຍຮູບຢູ່ນີ້ເດ້. ໂຊນນີ້ເປັນໂຊນທີ່ນ້ອງລີເອງມັກແຮງທຸກຄົນ ເປັນໂຊນຂາຍດອກໄມ້ເດີເນາະ. ມື້ນີ້ໄດ້ຂາຍດີເດ້ນີ້ ດອກໄມ້ນີ້. ບໍ່ໄດ້ ຕ້ອງຊື້ເອົາ. ເອີ ຕ້ອງຊື້ກໍ ງາມບໍ່? ດອກທານຕາເວັນ. ນີ້ມັນດອກຫຍັງ? ສາວລີກໍບໍ່ຮູ້ກໍ ເພິ່ນກໍຊິ ດອກປິງປອງ ເພິ່ນກໍຊິມີຊື່ບອກເດ້ແຕ່ລະດອກ. ອັນນີ້ເປັນທຸລຽນປອກທຸກຄົນ. ນີ້ຖ້າຢູ່ນຳຫ້າງນີ້ກໍຍັງແພງຢູ່ເດີ. ອັນນີ້ມັນ 200,000 ກີບ ໄດ້ສີ່ອັນທຸກຄົນ. ໝາກໄມ້ລາຄາພິເສດ. ໝາກໄມ້ລາຄາພິເສດ. ເບິ່ງໂຕບໍ່ພິເສດເດ້ 150,000. ແມ່ນຫວາ? ໂຕນີ້ 150,000. ທຸລຽນສະເພາະເນື້ອ. 350,000 335,000. ອັນນີ້ຈະເປັນໂຊນໝາກໄມ້ເດີ້ ໄປເລາະໄປເລີຍ. ໂອ້ ເລາະໄປເບິ່ງປູເບິ່ງປາພຸ້ນ ພີ້ ມາທາງພີ້ກ່ອນ ໄປ ຍ່າງໄປ. ອັນນີ້ເປັນອັນອາຫານແຫ້ງທຸກຄົນ ອັນນີ້ຈະເປັນຂອງຄົນລາວເຮົາເອງເດີ້. ໂອ້ ອັນນີ້ຂອງໄທ ສຳລັບບໍ່ນີ້ ຂອງຝາກອາຫານແຫ້ງ ແລະ ຂະໜົມ. ໂອ້ ອັນນີ້ມາແຕ່ໄທເດີ້ທຸກຄົນເດີ້. ໂອ້ ນີ້ ອັນຖ້າເປັນອັນອາຫານທະເລແບບນີ້ກໍຈະເປັນມາແຕ່ໄທທຸກຄົນ. ໂອ້ ອັນນີ້ຄືຊິແຊບນີ້ແຫຼະ. ອັນນີ້ແມ່ນເດີນີ້ ຄືຊິແຊບ. ຈິງບໍ່? ຈິງ. ອັນນັ້ນແມ່ນຊື່ແບຣນເພິ່ນ ແຕ່ວ່າບໍ່ຮູ້ວ່າແມ່ນກະປູນ້ອຍຫວາ. ຄືຊິແຊບ. ໂອ້ ເດ້ໆ ເພິ່ນກໍຂຽນຫອຍລາຍປຸງລົດ ຫອຍລາຍປຸງລົດ. ຄືຊິແຊບ. ໄປ ໄປເລາະຕໍ່ເລີຍ. ອັນນີ້ຈະເປັນສິນຄ້າຈາກໄທເດີ້. ມາເບິ່ງພີ້ ມາເບິ່ງກຸ້ງໃຫຍ່ນີ້. ຖ້າເປັນຂອງຢູ່ຂອງກິນທີ່ແບບສຳເລັດຮູບແບບນີ້ ກໍມີທັງຂອງຈີນ ມີທັງຂອງໄທເດ້. ມີ ອັນນີ້ຈະເປັນນຳເຂົ້າຈາກໄທນີ້ນະທຸກຄົນເນາະ. ອັນນີ້ລະແມ່ນມີທັງຂອງຈີນ ຂອງໄທ ຂອງລາວ ຂອງເກົາຫຼີ ປົນກັນເລີຍນີ້. ຖ້າເປັນໂຕນີ້ກໍຈະມາຈາກຫວຽດນາມທຸກຄົນ. ຖືວ່າໂຊນນີ້ຫັ້ນແມ່ນມາຈາກຫຼາຍບ່ອນນີ້. ທອດມັນກຸ້ງ ອັນນີ້ຈະມາຈາກໄທເນາະ. ໄປ ໂອ້ ໄປເບິ່ງກຸ້ງ. ປາດ ອັນນີ້ກຸ້ງ lobster ຫວາ? ອໍ ໃຫຍ່ແທ້. ປາດ ໃຫຍ່ຂະໜາດເລີຍ. ອັນນີ້ແມ່ນກັງຫວາ? ກຸ້ງ. ກຸ້ງໂຄດໃຫຍ່ ເວົ້າແລ້ວກໍຢາກກິນອະ. ຢາກກິນຫວາ? ເອີ. ປາດ ໃຫຍ່ຂະໜາດເລີຍເນາະ. ມີຕົວປູກໍ ອຸ້ຍ ອັນນີ້ແມ່ນຫຍັງ? ອັນນີ້ບໍ່ແນ່ໃຈວ່າແມ່ນໂຕອີ່ຫຍັງ ກະປູ ກະປູອະ. ນີ້ ເພາະວ່າມັນມີກະປູ ໂອ້ ມີກະປູ ແລ້ວກະຫອຍນາງລົມ. ໂອ້ ຫອຍນາງລົມ ເວລາຢູ່ມັນຢູ່ແນວນີ້ຫວາ? ໂອ້ ສະອອນກຸ້ງນີ້ນະ ໃຫຍ່ຂະໜາດເລີຍເນາະ. ໄປ ດຽວເຮົາໄປເບິ່ງໂຊນນັ້ນນະ. ອຸ້ຍ ອັນນີ້ແມ່ນໂຊນທະເລ. ໂຊນອາຫານທະເລ. ອັນທຸກຄົນ ໂຊນນີ້ຫັ້ນນະ ດຽວຊິເບິ່ງກ່ອນວ່າເປັນສິນຄ້ານຳເຂົ້າຈາກໄທບໍ່. ແຕ່ວ່າໜັງສືຫັ້ນແມ່ນເພິ່ນອັນຂຽນເປັນພາສາໄທ. ເບິ່ງກ່ອນເດີ້ວ່າ Made in Thailand ບໍ່ໂຕນີ້. ແຕ່ວ່າໜັງສືທັງຂວດຫັ້ນແມ່ນເພິ່ນຂຽນເປັນພາສາໄທເບິດເລີຍ ແລ້ວເພິ່ນກໍຈະມີອັນພາສາລາວນຳເນາະ. ພາສາລາວນີ້ແມ່ນອັນເພິ່ນນຳເຂົ້ານີ້ ເພິ່ນຊິຂຽນພາສາລາວຕິດໃສ່ນຳເດີ້. ເພິ່ນບໍ່ມີບອກເດີ້ວ່າ ອັນນີ້ໜ້າຈະຂອງໄທຫັ້ນລະເນາະ ເພາະວ່າໜັງສືໄທເຕັມເລີຍ. ຜູ້ໃດຮູ້ວ່າອັນນີ້ແມ່ນຜະລິດຈາກໃສ ຄອມເມັນບອກໄດ້ເດີ້ທຸກຄົນ. ເປັນອັນ ເປັນນ້ຳໝາກໄມ້ແບບນີ້ນະ ຜູ້ໃດຮູ້ຄອມເມັນບອກໄດ້ເດີ້ວ່າຜະລິດຈາກໃສເນາະ. ໄປ ມາອີກ ຫຼືວ່າຕາບໍ່ດີຫວາ? ຕາບໍ່ດີແລ້ວບໍ່ເຫັນຫວາ? ນີ້ຄືຈັ່ງດອຍຄຳແນວນີ້ນະທຸກຄົນ. ດຽວເບິ່ງກ່ອນເດີ້. ມະເຂືອເທດດອຍຄຳ ຕາດອຍຄຳ. ອັນນີ້ກໍໜ້າຈະມາຈາກໄທເດີ້ທຸກຄົນ. ເບິ່ງ ດຽວນ້ອງລີເອງຊິຖ່າຍໃຫ້ເບິ່ງທຸກຄົນ. ນີ້ ເປັນໂຕນີ້ນະ ໜ້າຈະນຳເຂົ້າຈາກໄທແມ່ນບໍ່ທຸກຄົນ? ແພັກລະ 65,000 ກີບ. ນີ້ຄືຈັ່ງຜົນລະໄມ້ແບບນີ້ນະທຸກຄົນ ຄືຂຽນເປັນພາສາໄທທັງເບິດເລີຍໄດ໋ ສ່ວນຫຼາຍນະເນາະ. ແລ້ວເພິ່ນກໍຈະມີພາສາລາວແປະໄວ້ຢູ່ໜ້ອຍໜຶ່ງ ພີ່ໆ FC ຢູ່ທາງຂ້າງເນາະ. ໄປ ດຽວມາເບິ່ງໂຊນນົມ. ນີ້ທຸກຄົນ ອັນນີ້ກໍຈະເປັນອາຫານສະໄຕລ໌ຕ່າງປະເທດເດີ້ ເປັນພວກຊີສ ພວກອັນນີ້ ອັນນີ້ກໍຈະນຳເຂົ້າຈາກຕ່າງປະເທດເດີ້ທຸກຄົນ. ໂອ້ ມີແບບນຳເຂົ້າຫຼາຍ ນຳເຂົ້າຈາກຫຼາຍປະເທດທຸກຄົນ. ນ້ອງປານຕື່ນເຕັ້ນ. ຕື່ນເຕັ້ນ ຄືອັນຊີສນີ້ນະ ເຫັນນະ ຜູ້ອັນເດັກນ້ອຍໄຫ້ ເອົາໄປແປະຫົວແລ້ວເຊົາໄຫ້. ນ້ອງປານວ່າເດັກນ້ອຍໄຫ້ ລາວເອົາຊີດໄປແປະຫົວລະໄຫ້. ຖ້າເປັນຂອງລາວເຮົາ ສ່ວນຫຼາຍຈະເປັນອາຫານຄົບຄ້ຽວແບບນີ້ທຸກຄົນ ເປັນພວກໝາກໄມ້ກອບ ໝາກໄມ້ອົບກອບບໍ ໜັງໝູບໍຊີ້ນະ. ອັນນີ້ສ່ວນຫຼາຍຈະເປັນແນວນີ້. ນີ້ ນົມນຳມາຈາກໄທ. ນີ້ຄືຈັ່ງອັນນີ້ນະທຸກຄົນ ເປັນພວກແນວນີ້ຫັ້ນ ສ່ວນຫຼາຍເກືອບວ່າ 80% ລະແມ່ນນຳເຂົ້າຈາກໄທເບິດເລີຍເນາະ. ອັນນີ້ກໍຮູ້ລະ ແມ່ນຂອງໄທ. ແມ່ນແຫຼະ. ໄປ ດຽວໄປເລາະເບິ່ງກ່ອນ ແລ້ວເຮົາຈຶ່ງຊິມາຕັດສິນໃຈອີກເທື່ອໜຶ່ງເດີ ວ່າເຮົາຊິຊື້ອີ່ຫຍັງເນາະ. ໄປ ໄປພຸ້ນອີກ. ນີ້ທຸກຄົນ ດຽວຊິພາໄປເບິ່ງອັນທີ່ຕ້ອງມີແທ້ໆ ສິນຄ້າລາວນີ້ນະ ລະແມ່ນໂຕນີ້ ມາພີ້ ນ້ຳດື່ມ ນ້ຳດື່ມຫົວເສືອ. ນີ້ພຸ້ນ ທ້າຍໆສຸດພຸ້ນ. ນີ້ແປັບຊົງແປັບຊີທຸກຄົນ. ອັນນີ້ນະ ບໍ່ເຄີຍກິນ. ບໍ່ເຄີຍຫວາ? ຢາກກິນຫວາ? ນີ້ທຸກຄົນ ອັນທີ່ຕ້ອງມີແທ້ໆ ລະແມ່ນໂຕນີ້. ບໍ່ແມ່ນ ນ້ຳຂອງລາວກໍມີຫຼາຍຢູ່ເດີທຸກຄົນ. ນີ້ຄືຈັ່ງນີ້ ນ້ຳດື່ມຫົວເສືອນີ້ ນ້ອງປານຈັບມາເບິ່ງແມ. ອັນນີ້ຈະເປັນນ້ຳດື່ມຫົວເສືອຂອງຄົນລາວເຮັດ. ອັນນີ້ລະແມ່ນຂອງຄົນລາວເຮົາແທ້ໆ ທຸກຄົນ. ສະອາດເດ້. ແມ່ນ ເປັນນ້ຳດື່ມທີ່ດັງແຮງເນາະ ອັນດັບໜຶ່ງເລີຍກໍວ່າໄດ້ເດ້. ໂອ້ ອັນນີ້ແມ່ນຫຍັງອັນນີ້ນະ? ລຸ້ນໂຊກຈາກຝານ້ຳດື່ມ. ນີ້ນຳເຂົ້າຈາກເກົາຫຼີ ຍີ່ປຸ່ນ ມີເບິດນ້ຳນະທຸກຄົນເນາະ. ແຕ່ວ່າອັນນີ້ຈະເປັນນຳເຂົ້າຈາກໄທນີ້. ນີ້ຄືຈັ່ງລິນຈີ່ ເງາະ ອັນກະປ໋ອງຊີ້ນະ ເງາະກະປ໋ອງ ລຳໄຍກະປ໋ອງ ຈັ່ງຊີ້ທຸກຄົນ. ສ່ວນຫຼາຍລະແມ່ນນຳເຂົ້າຈາກໄທເບິດເນາະ. ອັນນີ້ກໍຄືຈະແມ່ນທຸລຽນບໍ່ນີ້ນະ? ບໍ່ແມ່ນທຸລຽນເດ້ ລຳໄຍເນາະ. ໂຊນ ອັນນີ້ກໍຈະປະມານນີ້ທຸກຄົນ. ອັນນີ້ຈະເປັນໂຊນນ້ຳ ດຽວເຮົາໄປເບິ່ງໂຊນໝີ່ເນາະ. ໄປ ຍ່າງໄປເບິ່ງໂຊນໝີ່ເລີຍນ້ອງປານ. ເວົ້າໃຫ້ FC ຟັງແດ່ ເປັນແນວໃດ ຮູ້ສຶກແນວໃດ? ອັນມາເທື່ອໃດກໍຮູ້ສຶກດີໃຈຫັ້ນແຫຼະນະ ເພາະວ່າເຮົາຈະໄດ້ມາສຳຜັດດົນໆເທື່ອໜຶ່ງ ດົນໆເທື່ອໜຶ່ງຫັ້ນນະ ບໍ່ໄດ້ມາທຸກມື້. ມາໂຊນໝີ່ ໄປໂຊນໝີ່ ໄປໂຊນໝີ່. ນ້ອງປານຫັ້ນນະ ບໍ່ເຄີຍກິນອັນໝີ່ເປັນກັບເດ້. ເอ๊ະ ບໍ່ແມ່ນລະບໍ່? ໂຊນກາເຟອັນນີ້ນະ ໂຊນຕໍ່ມາ ມັນຈະມີໝົດເລີຍເດີ. ນີ້ໝີ່ ອັນນີ້ດຽວນ້ອງປານຊິພາມາເບິ່ງໝີ່ເຜັດເກົາຫຼີເດີ. ນີ້ມັນຂຶ້ນລາຄາ ອັນນີ້ແມ່ນ 115,000 ກີບເດີນີ້. ແມ່ນ ອັນນີ້ແຫຼະສາວລີມັກກິນນະ. ໂອ້ ກໍຖືວ່າຍັງຖືກຢູ່ລະບໍ່ນີ້ 115,000 ກໍຊິຕົກຢູ່ຫໍ່ລະປະມານ 10 ປາຍພັນໜ້ອຍດຽວລະບໍ່ນີ້. ຫຼືວ່າໝີ່ຫັ້ນມັນຫຼຸດລົງຫວາ? ຂາຍບໍ່ດີລະເພິ່ນຫຼຸດລົງຫວາ? ບໍ່ ຂາຍດີຄືເກົ່າຫັ້ນແຫຼະ. ໝີ່ ດຽວເຮົາມາເລາະເບິ່ງໂຊນໝີ່ກັນວ່າໂຕໃດຖືກນະ. ໝີ່ເກົາຫຼີກະມີ ໝີ່ຈີນກະມີ ໝີ່ຍີ່ປຸ່ນກະມີນີ້. ໂອເຄ ໝີ່ໂອເຄ ອັນນີ້ຈະເປັນຂອງຄົນໄທເນາະ. ມີຄືກັນທຸກຄົນ ລະໝີ່ທີ່ໄດ້ຮັບຄວາມນິຍົມຈາກລາວກໍຈະເປັນ ຮັບຄວາມນິຍົມແຮງຫັ້ນນະ ກໍຈະເປັນໝີ່ຈຳພວກນີ້ທຸກຄົນ ເປັນໝີ່ທີ່ກິນລະອີ່ມເຂົ້າເນາະ. ໝີ່ອັນນີ້ແຫຼະ. ແມ່ນ ໝີ່ອັນນີ້ແຮ່ງໄດ້ຮັບຄວາມນິຍົມແຮງຈາກທາງຝັ່ງລາວເຮົາ. ໝີ່ໄວໆ ນີ້ໝີ່ໄວ ໆ ນີ້ເບິ່ງຈາກອັນນີ້ທຸກຄົນ ໝົດເລີຍ ຊອງນີ້ນະ ໝົດເລີຍເນາະ ໝີ່ໄວໆ. ມັນແຊບ. ລະກະມາມ່ານີ້ ລົດໝູສັບນີ້ກະເບິດເລີຍ. ໂອ້ ອັນນີ້ລູກກະບໍ່ເຄີຍກິນກໍ ລາວບໍ່ເຄີຍກິນ. ເອີ ນ້ອງປານນີ້ຢາກໄດ້ອັນໝີ່ກະປ໋ອງໄດ້ເບິ່ງຊົງນີ້. ອັນນີ້ລູກເຄີຍກິນເບິດເລີຍກໍ ແມ່ນຫວາ? ແມ່ນ ແຕ່ວ່າໂຕນີ້ມັນເຜັດ. ນີ້ ລະກະຈຳພວກມາມ່າກະປ໋ອງ ອັນນີ້ສ່ວນຫຼາຍແມ່ນນຳເຂົ້າຈາກໄທເບິດທຸກຄົນ. ອັນລູກຫັ້ນນະເລືອກ ລະເລືອກບໍ່ຖືກເລີຍ ເລືອກໂຕບໍ່ມັກ. ແມ່ນຫວາ? ແມ່ນ. ໂຊນມາມ່າເດີ. ດ້ານນີ້ແມ່ນມາມ່າຈຳພວກເກົາຫຼີທຸກຄົນ ມາມ່າເກົາຫຼີນີ້ ຄືຈັ່ງວຸ້ນເສັ້ນ ອັນນີ້ກໍນຳເຂົ້າຈາກໄທເບິດນີ້ນະທຸກຄົນ. ແມ່ນເບິດເລີຍໂຊນນີ້ນະ ແມ່ນເບິດເລີຍ. ອັນພວກເຄື່ອງປຸງນີ້ນະທຸກຄົນ ສ່ວນຫຼາຍລະແມ່ນ ຖ້າເປັນໂຊນເຄື່ອງປຸງນີ້ເກືອບວ່າ 100% ລະແມ່ນຂອງໄທເບິດເດີທຸກຄົນ. ອັນນີ້ນະ ເພິ່ນນິຍົມໃຊ້ ໃສ່ຊອສອະໄລຕ່າງໆນີ້ນະ ນີ້ເພິ່ນຈະນິຍົມໃຊ້ຂອງໄທເດີ. ແມ່ນ ແມ່ນບໍ່? ໂລຊາ ໂລຊາຈະເປັນຊອດມະເຂືອເທດ. ແມ່ນ ອັນທຸກຄົນ ມີໜຶ່ງຄຳຖາມທີ່ຢາກຖາມທຸກຄົນໃນຄລິບວິດີໂອນີ້ກໍຄື ຖ້າເປັນແບຣນດອຍຄຳນີ້ນະທຸກຄົນ ເປັນແບຣນຂອງຄົນໄທວະ ເພິ່ນບໍ່ມີບອກໄດ້ວ່າ Made in Thailand ຫຼືວ່າບໍ່ມີບອກເລີຍວ່າ ອັນ Made in ຈາກໃສເນາະ. ດຽວຕ້ອງໄປຄົ້ນຫາອີກເທື່ອໜຶ່ງທຸກຄົນ. ດັງແຮງເດ້ ຢູ່ລາວເຮົານີ້ດັງສຸດເລີຍ ຖ້າເປັນແບຣນດອຍຄຳນີ້ນະ. ອັນນີ້ຈະເປັນຊອດສີລາຊາ ບໍ່ເຄີຍໄດ້ກິນຈັກເທື່ອ ເຫັນເພິ່ນວ່າດັງໆ ບໍ່ເຄີຍໄດ້ກິນເນາະ. ນີ້ເປັນຈັ່ງພວກເຄື່ອງປຸງ ແມັກກອກ ແມັກກີ້ ຊອດຫອຍນາງລົມ ອັນນີ້ລະແມ່ນ ແຊບຢູ່ຫວາ? ແຊບກໍ ແຕ່ວ່າຢູ່ນອກບໍ່ຄ່ອຍມີຂາຍເນາະ ລົດນີ້ເນາະ. ແມ່ນ ມີແຕ່ລົດ ພຸ້ນ ທາງໜ້າພຸ້ນເດ້ ລົດຢ່າງນີ້ນະ. ແມ່ນ ນ້ອງປານກໍນິຍົມໃຊ້ຕົວນີ້ ເພາະວ່າມັນແຊບ. ນ້ຳປາເຮົາລະແມ່ນນຳໃຊ້ຕົວນີ້ແຫຼະທຸກຄົນ ນ້ຳປາຕາປາໝຶກນີ້ແຫຼະ ແຕ່ວ່າສ່ວນຫຼາຍຊິແມ່ນນຳໃຊ້ ມັກໃຊ້ໂຕເປັນແກ້ວ. ແມ່ນ ເນາະ ບໍ່ມີຢູ່ນີ້. ລະອັນທີ່ພໍ່ນ້ອງລີ້ເອງພົກໄປຫວຽດນາມນຳຫັ້ນກໍຄືແມັກກີ້ທຸກຄົນ ຕອນທີ່ໄປຫວຽດນາມ ພົກແມັກກີ້ໄປນຳ ຂາດບໍ່ໄດ້ເລີຍເນາະ. ອັນນີ້ຄືວ່າແພງແທ້ ເທົ່າໃດຫັ້ນ? 17 ພັນ. 17 ພັນ. ລົດຊາດມັນຕ່າງກັນບໍ່ຈັກ ບໍ່ແນ່ໃຈ. ອັນນັ້ນເດ້ ໄປໂຊນເບິ່ງເກືອ ໄປເບິ່ງຜະລິດຕະພັນລາວ ເພິ່ນຈະໄວ້ອີກໂຊນໜຶ່ງ. ເບິ່ງອັນພວກອາຫານກະປ໋ອງ ນີ້ ອັນທີ່ນິຍົມທີ່ສຸດໃນລາວເຮົາລະແມ່ນປາກະປ໋ອງສາມແມ່ຄົວທຸກຄົນ ປາກະປ໋ອງ ເນາະ. ລະລາຄາກະຊິແພງແຮງໄປ ປ໋ອງໜຶ່ງນີ້ 19 ພັນ. ອັນນີ້ 16 ພັນ. ລະນ້ອງລີ້ເອງກະຮູ້ສຶກວ່າປາກະປ໋ອງສາມແມ່ຄົວນີ້ນະ ອັນແຊບ ບໍ່ຄາວ. ນີ້ ອັນນີ້ຈະເປັນອາຫານກະປ໋ອງທີ່ແບບ Made in Thailand ເດ້ທຸກຄົນ ເນາະ. ປຸ້ມປຸ້ຍ ມາເບິ່ງ ນີ້ ຜົງຊູລອກຊູລົດ ສ່ວນຫຼາຍກະຈະເປັນອາຍິໂນໂມໂຕະ ແລ້ວກະໂຕນີ້ທຸກຄົນ. ອັນນີ້ລະແມ່ນນິຍົມແຮງຢູ່ລາວ ເຮືອນນ້ອງລີ້ໃຊ້ແຕ່ໂຕນີ້ແຫຼະ ພໍ່ຫັ້ນມັກໂຕນີ້ແຮງ. ຖ້າເປັນໂຕນີ້ຫັ້ນ ພໍ່ຫັ້ນບໍ່ຄ່ອຍມັກປານໃດ ເພິ່ນວ່າເມັດມັນນ້ອຍໂພດວ່າຊັ້ນເນາະ. ນີ້ເກືອຂອງລາວ ນີ້ ຖ້າເກືອກໍຈະເປັນເກືອ ອັນນີ້ຈະເປັນເກືອຂອງໄທ ຖ້າເປັນເກືອຂອງລາວເຮົາລະແມ່ນຕົວນີ້ທຸກຄົນ. ນີ້ ສິນຄ້າລາວທີ່ແບບໂດດເດັ່ນແຮງ ຖ້າເປັນສິນຄ້າລາວທີ່ນ້ອງລີ້ເອງໃຊ້ຕັ້ງແຕ່ນ້ອຍຈົນໃຫຍ່ເລີຍ ບໍ່ເຄີຍປະ ບໍ່ເຄີຍຖິ້ມໄປໃຊ້ຂອງປະເທດອື່ນ ລະແມ່ນເກືອ. ນີ້ໂຊດູນ້ອງປານ ເກືອ ເກືອພຣີມຽມ ກາກວຽນ ເກືອໄອໂອດີນ. ເກືອໄອໂອດີນນີ້ລະແມ່ນດັງແຮງຢູ່ລາວທຸກຄົນ. ຊີ້ມາ ເອົາມາໃສ່ກ້ອງໃຫ້ FC ເບິ່ງດູ. ນີ້ ຄົນນະຄະເດີ. ອັນນີ້ຈະເປັນເກືອທີ່ນ້ອງປານໃຊ້ຄືກັນ. ແມ່ນ ຢູ່ລາວເຮົາລະແມ່ນ ຄົນລາວເຮົາ ນ້ອງລີ້ເອງເຊື່ອວ່າ 90 ເປີເຊັນນະ ໃຊ້ເກືອຂອງຄົນລາວເຮົາເອງເນາະ ເພາະວ່າບໍ່ຮູ້ວ່າເປັນຫຍັງນະທຸກຄົນເນາະ ສະໜັບສະໜູນຜະລິດຕະພັນລາວເຮົາ. ສຳລັບນ້ຳຕານລະແມ່ນກະຍັງຄົງນິຍົມໃຊ້ສິນຄ້າໄທເດີທຸກຄົນເດີເນາະ ຄືຈັ່ງອັນນີ້ຈະເປັນເກືອຈາກຝັ່ງລາວເນາະ ເປັນເກືອລາວເຮົາເອງເດີ ຕົວນີ້ເດີ. ສະອາດ ຜະລິດຈາກຂະບວນການ. ແຕ່ວ່າຖ້າເປັນໂຕທີ່ນິຍົມທີ່ສຸດ ກິນຕັ້ງແຕ່ນ້ອຍຈົນໃຫຍ່ລະແມ່ນ ຕົວນີ້ ຕາຊ້ອນນີ້ທຸກຄົນ ເປັນເກືອສີຂາວນີ້. ຖ້າເປັນສີນີ້ນະ ນ້ອງລີ້ເອງຮູ້ສຶກວ່າມັນຫວານ ແລ້ວກະມີກິ່ນແບບເອກະລັກຫັ້ນລະເນາະ ແຕ່ວ່າບໍ່ຄ່ອຍມັກປານໃດ ກິ່ນນ້ຳເຜິ້ງເນາະ. ນ້ອງລີ້ເອງມັກສອງລົດຊາດນີ້ທຸກຄົນ ທີ່ຄອບຄົວນ້ອງລີ້ກິນ. ແມ່ລູກໃຊ້ຕົວນີ້. ແມ່ນລະ ແມ່ອີຫຼ້າກິນຂອງລາວ ສະໜັບສະໜູນຜະລິດຕະພັນລາວ. ນີ້ ແລ້ວກະພວກນ້ຳມັນ ນ້ຳມັນທຸກຄົນ ນ້ຳມັນອັນນີ້ກະສ່ວນຫຼາຍລະແມ່ນນຳເຂົ້າຈາກໄທເບິດເດີທຸກຄົນເດີເນາະ. ນີ້ຄື ນ້ຳມັນນຳເຂົ້າ ຄືຈັ່ງກະທິນີ້ນະ ລະແມ່ນນຳເຂົ້າຈາກໄທເບິດເນາະ. ຊິປະມານນີ້ແຫຼະທຸກຄົນ. ສຳລັບນ້ຳມັນທີ່ນິຍົມກິນຢູ່ທາງຝັ່ງລາວເຮົາ ລະແມ່ນຈະເປັນໂຕນີ້ ໂຕນີ້ກັບໂຕນີ້ກັບອະງຸ່ນນີ້ ທີ່ແບບນິຍົມກິນ. ແຕ່ອະງຸ່ນ ນີ້ ໂຕນີ້ລະບໍ່? ເອີ ນີ້ຫວາ? ປະມານນີ້ເລີຍເດີທຸກຄົນ. ຄິດວ່ານະ ຖ້າຊິແຕ່ງກິນນີ້ຕ້ອງມານີ້ລະ ເບິດເລີຍ. ແຕ່ວ່າແພງເດ້. ມານີ້ຄົບຈົບຢູ່ ແຕ່ວ່າຄ່ອນຂ້າງແພງ. ແມ່ນ. ກະຊິປະມານນີ້ແຫຼະທຸກຄົນ ຄົນເລາະກໍບໍ່ຫຼາຍປານໃດເດີ ມື້ນີ້ນະ ເປັນໂມງການບວກກັບມື້ເຂົ້າການນຳເນາະ ຊິປະມານນີ້ແຫຼະທຸກຄົນ. ທຸກຄົນ ຄລິບວິດີໂອນີ້ກະຊິປະມານນີ້ແຫຼະເດີເນາະ ຕອນນີ້ກະບ່າຍ 3 ເຄິ່ງແລ້ວ ຄວາມຈິງຍັງຢາກພານ້ອງປານເລາະອີກຢູ່ ແຕ່ວ່າຕ້ອງໄດ້ເມືອຮັບນ້ອງວັນໃໝ່ແລ້ວເນາະ ຮັບນ້ອງຢູ່ໂຮງຮຽນ ເພາະວ່າແມ່ຂອງນ້ອງຫັ້ນເປັນໄຂ້ ໄປຮັບບໍ່ໄດ້ ແລ້ວກໍເລີຍບອກໃຫ້ເຮົາຫັ້ນໄປຮັບແທນ ແລ້ວກໍເລີຍວ່າຊິພານ້ອງປານກັບກ່ອນເນາະ. ສຳລັບສິນຄ້າກະ ຄວາມຈິງຍັງຫຼາຍໂຊນຢູ່ເດ້ທີ່ບໍ່ໄດ້ຖ່າຍໃຫ້ເບິ່ງເນາະ ເພາະວ່າຮອດໂມງກັບລະ ແຕ່ວ່າລວມໆແລ້ວສ່ວນຫຼາຍ 80% ແລ້ວແມ່ນເປັນສິນຄ້ານຳເຂົ້າຈາກໄທ ຄືຈັ່ງເຮົາຖ່າຍໃຫ້ເບິ່ງຫັ້ນລະເດີທຸກຄົນ. ເອົາ ຄືຈັ່ງເຮົາຖ່າຍໃຫ້ເບິ່ງຫັ້ນແຫຼະເດີ. ຕອນນີ້ເຮົາກະເລາະມາເບິດລະໂຊນອັນເຄິ່ງນີ້ນະ ໂຊນທາງເຄິ່ງນີ້ນະ ເຮົາເລາະມາເບິດລະ ແຕ່ວ່າຍັງອີກເຄິ່ງໜຶ່ງ ເຮົາຍັງບໍ່ທັນໄດ້ເລາະເບິ່ງ. ແມ່ນ ມາທ່ຽວ ເອີ້ນວ່າມາພັກຜ່ອນຊະ. ມື້ນີ້ຮູ້ສຶກແນວໃດ? ຮູ້ສຶກຕື່ນເຕັ້ນ. ຕື່ນເຕັ້ນ ຍັງຕື່ນເຕັ້ນຢູ່? ກະຍັງຕື່ນເຕັ້ນຢູ່. ເອົາເປັນວ່າຄລິບວິດີໂອນີ້ເຮົາສອງຄົນກະຊິຂໍຕົວລາໄປກ່ອນເດີທຸກຄົນເດີ ດຽວເຈີກັນຄລິບໜ້າເນາະ. ໂອເຄ ໄປ ບາຍບາຍ. ຄລິບວິດີໂອນີ້ກະຝາກ FC ກົດໄລ ກົດແຊ ກົດຕິດຕາມ ໃຫ້ນ້ອງປານມີກຳລັງໃຈເຮັດຄລິບຕໍ່ໆໄປແດ່ເດີ. ບາຍບາຍ ແລ້ວພົບກັນໃໝ່ຄລິບໜ້າ.